ະບາຍດີເນາະ ມື້ນີ້ມາຢູ່ກັບຊ່ອງນ້ອງອອນຊາວລາວໃຕ້ເນາະ. ມື້ນີ້ພາທຸກຄົນມາດຳນາເນາະ ນາຊ່ວຍເຂົາເຈົ້າເນາະ ມື້ນີ້ເນາະ. ມື້ນີ້ເຮົາມາດຳນາຮັບຈ້າງ ບໍ່ຮູ້ວ່າຊິໄດ້ເທົ່າໃດເນາະ ມາລຸ້ນນຳກັນວ່າຊັ້ນເນາະ. ກະເຂົາເຈົ້າລົກແລ້ວເນາະ ງາມ. ເຮົາກໍຊິມາດຳນາເນາະ ຫຼາຍຄົນດຳນາ ເຂົາເຈົ້າກໍເຂົ້າແຮງກັນແດ່ ອີ່ຫຍັງແດ່ປະມານນັ້ນ. ບັນຍາກາດເນາະ ພູຜາເນາະ ດຳນາກຽມເຄື່ອງໄວ້ ເສື້ອໜາໆ ຫຼາຍໂຕເນາະ ຍຸງຈັ່ງບໍ່ຂົບ. ຝົນຕົກເຮົາກໍໃສ່ກຸບເນາະ ມື້ນີ້ເນາະ. ເຮົາມາ ພາທຸກຄົນມາດຳໄຮ່ໃສ່ນາເດີມື້ນີ້. ຝາກທຸກຄົນກົດຕິດຕາມຊ່ອງນ້ອງເດີທຸກຄົນ. ຂອບໃຈ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈເນາະ ນ້ອງອອນຊາວລາວໃຕ້ເດີທຸກຄົນເນາະ. ດຽວເຮົາຊິພາທຸກຄົນມາດຳນາຮັບຈ້າງ ມື້ນີ້ວ່າຊິໄດ້ເທົ່າໃດ. ໄປ ເຂົາເຈົ້າລົງໝົດແລ້ວ ຍັງແຕ່ເຮົາຍັງຖ່າຍຄລິບຢູ່ເນາະ. ດຽວເຮົາຊິລໍຖ່າຍຄລິບໃຫ້ທຸກຄົນເບິ່ງວ່າເປັນຈັ່ງໃດເນາະ. ຫຼາຍຄົນມື້ນີ້ປະມານເຈັດແປດຄົນເນາະ ເຂົາເຈົ້າມາດຳນາ ເຂົ້າແຮງກັນແດ່ ຈ້າງແດ່ເນາະ ປະມານນັ້ນ. ເດັກນ້ອຍກໍເປັນຄົນກະ ຜູ້ໃຫຍ່ກໍເປັນຄົນດຳເນາະ ປະມານນັ້ນ. ໄປ ພາທຸກຄົນໄປດຳນາເດີພີ່ນ້ອງ. ເປັນບັນຍາກາດດຳໄຮ່ດຳນາ. ດຽວສຳພາດຜູ້ສາວດຳນາເດີ. ໄປ ເຈົ້າຂອງບໍ່ທັນໄດ້ລົງເນາະ ຫາເລາະສຳພາດເຂົາກ່ອນ. ເມື່ອຍບໍ່? ກຳລັງລົງເນາະ. ສະບາຍດີຜູ້ສາວ. ເມື່ອຍບໍ່ດຳນານີ້? ສົມມຸດວ່າມີ FC ມາດຳຊ່ອຍເອົາບໍ່? ເອົາ. ເອົາອີ່ຫຼີຊິບໍ່? ດຽວເບິ່ງໃນຕີກ້ອງນະ. ຍິ້ມປາບໜຶ່ງໃຫ້ຜູ້ບ່າວເບິ່ງ. ອີຫຍາ ເທີສວຍມາກຈິງໆ. ສາວຂວັນເປັນໃດ? ສາວຂວັນຍິ້ມຫວານ ຍິ້ມເບິ່ງຫວານໜຶ່ງ. ຍິ້ມບໍ່ໄດ້ເນາະ. ແດດກຳລັງອອກເນາະ. ໂອ້ ດຳໄຮ່ດຳນາ ຊຸບເປີຮີໂຣ ຊຸບເປີຮີໂຣ ວ່າໄປ. ເລີ່ມດຳນາຊ່ອຍກັນເດີ. ສາວຂວັນຄືນນີ້ເພິ່ນກໍເກີດອຸບັດຕິເຫດເນາະ ໄຫ້ເບິດຄືນ ຕົວະ ເພິ່ນຕາຕູບ ເພິ່ນກໍເລີຍຢາກອາຍເນາະ. ເປັນຫຍັງເຈົ້າຈັ່ງໄຫ້? ໄດ້ຍິນເຂົາເຈົ້າເວົ້າວ່າເຈົ້າໄຫ້. ຕົກເຮືອນນະຕິນະ ຄວນວ່າອົກຫັກ. ໄດ້ໂທລະສັບໃໝ່ເນາະ. ນ້ອງກໍບໍ່ມີໂທລະສັບເນາະ. ແມ່ມີເງິນຊື້ໃຫ້ ກໍໃຫ້ຕົວະບາດນີ້ເນາະ. ໄຫ້ເນາະ ຢາກໄດ້ໂທລະສັບໃໝ່. ຄັນ FC ໃຈດີກໍຊື້ໃຫ້ນ້ອງເພິ່ນເດີ. ເພິ່ນໄຫ້ຄືນນີ້ເບິດຄືນສອດແຈ້ງເລີຍ. ຈະເບິ່ງຕາເພິ່ນຈັກຕູບ. ອີ ງາມເນາະຜູ້ສາວ ຜູ້ສາວດຳນາມີແຕ່ຄົນງາມໆເດີ. ສາວງາມ ສາວໂສດແດນງາມເນາະ. ງາມຕາມທຳມະຊາດເນາະ ບໍ່ໄດ້ເສີມແຕ່ງ ກໍຊິບໍ່ໄດ້ເສີມແຕ່ງ ບໍ່ມີເງິນເນາະ. ຫຼາຍຄົນກໍວ່າ ໂອ້ຍ ຊົນນະບົດເຮົານີ້ມີແຕ່ຄົນງາມໆ ງາມແບບທຳມະຊາດ. ຢາກເສີມຢູ່ແຕ່ບໍ່ມີເງິນເນາະ ເຮົາກໍເລີຍບໍ່ໄດ້ເສີມ. ງາມດ້ວຍ ຫຼັງພູຜາໜ້າສູ່ດິນເນາະ. ງາມດ້ວຍແດດດ້ວຍລົມເນາະ ຕາກແດດຕາກລົມຫຼາຍຈົນແດດຈົນດຳເບິດເນາະ. ນາຕົວໃດ? ນາແມ່ຍ່າຫັ້ນ ນີ້ບໍ່ນະ ນາດິນເປັນອີເປມແລ້ວໝົດຕັນຫົວໃຈ. ໄປຫາບ່າວບໍ່? ບ່າວໄຫ້ນຳ. ມີເງິນໃຊ້ ເອີຍ ວ່າຊັ້ນ. ຕະຫຼົກດ້ວຍ. ເນາະ ໃກ້ຊິແລ້ວເນາະ ໄຮ່ນີ້ເນາະ. ເອົາໄປແກ່ຕະພຸດມານີ້ ລັບໃບເນາະຜູ້ສາວ. ບໍ່ໄຫວເດ້ ທຳມະດາ. ເອົາບໍ່ຜົວມາລຳຊ່ອຍ? ເຮົາແລ້ວໄຮ່ນີ້ ເຮົາກໍຊິຂຶ້ນໄຮ່ນັ້ນ. ສີມືຢ່າງວ່ອງໄວ. ບ່ອນຫຍັບມານີ້ກ່ອນ. ກິນບໍ່ເປັບຊີ ວ່າຊັ້ນ ເປັບຊີ ຍ່າງມາຊື້ເປັບຊີ ຟຣີໂຊເບິດເນາະ ເພື່ອຊິມາ ເມື່ອຍໄກຫຼາຍນະ. ເລີຍສາລຳ ແມ່ນບໍ່? ບໍ່ມີແຜ ມີແຜ ແມ່ນບໍ່? ແຜຄືອະໄລ? ໃຫຍ່ກວ່າປີ ໃຫຍ່ຫຼາຍ ເຂົາເຄີຍມາແຕ່ຫາກັນ ຕົວນີ້ບໍ່ໄດ້ມາດົນເນາະ ຍັງຢູ່ທີ່ຄືກັນ ກໍຄືກັບອັນນັ້ນຄືກັນ ເປັນຄົນໄມ່ມີເຈົ້າຂອງພວກລູກ. ມີແທ້ ແຕ່ແທ້ບໍ່? ເລີ ມາລຳນາຊ່ວຍກັນເລີ ນີ້ຜູ້ສາວ ຜູ້ສາວເພິ່ນຮ້ອງໄຫ້ຈົນຕາຕູບເບິດ. ລຳນາ ສີ່ຫ້າມື້ ສີ່ຫ້າມື້ລະຕາກະຕູບ ຕູບແລ້ວເພິ່ນອົກຫັກ ຊິລັກໄຫ້ເພິ່ນ ເບິ່ງໄລຟ໌ສົດມື້ຄືນ ກໍນອນ ປິດໄວ້ອີ່ຫຼີ ເອີ ວ່າລຳນາເສື້ອສີຂຽວຫັ້ນກ່ອນ. ຢາກໄດ້ເສື້ອສີຂຽວ ເສື້ອອີ່ຫຍັງວະ? ມາໄວຕິ ອີ່ຫຍັງພະ ເສື້ອອີ່ຫຍັງພະ? ເອົາລະ ເ ອີ ອັນນີ້ສີຂຽວງາມ ໃສ່ລະ ເສື້ອ ເອົານະ ເອົາດຳຕື່ມ ເກີດຊ້າຍເກີດຂວາ ເກີດຊ້າຍເກີດຂວາ ມາແລ້ວບໍ່ກະ ໂອ້ ຄົນເປັນຄົນກະ ນີ້ເດ້ ເອີ ຕ້ອງເຂົ້າໄປສ່ອງ ເອີ ອີ່ນີ້ແຫຼະ ປີມລະ ມາເລີຍ ໂສດບໍ່ມີແຜ ຍັງແຜຢູ່ ໂສດໝົດທີ່ ເຮັດຫຍັງຕາມຄືຄອບເຈົ້າເດ້ ຍົກໂຕະມາແລ້ວ ກູ ມັນຖາມກູ ເຮັດຫຍັງບໍ່ ກູຖາມກູບໍ່ ຍົກໂຕະມາ ເຈົ້າ ຮອນເຄື່ອງມາຮອດແລ້ວບໍ່ ອາມິລິມຶງ? ເບິ່ງຄັນໃດຍັງຊິຢຳ ກູຢາກໄດ້ຄືສີຂຽວ ແມ່ນ ປັດຈຸບັນນີ້ບໍ່ເຫຼືອເງິນຈັກກີບ ອາມິລິຂອງຂ້ອຍ. ເສື້ອມືໜຶ່ງເປັນ 3 ລ້ານ ເນາະ ແລ້ວໄຮ່ນີ້ທີ່ລຽບຮ້ອຍ ເຮົາຊິໄປໄຮ່ເທິງອີກເນາະ. ຍ້າຍໄຮ່ໃໝ່ອີກເນາະ ມືກ້ອງນີ້ກະນີ້ເລີຍນີ້. ເຂົາເຈົ້າມັດໄວ້ນີ້. ໄປລົງໄຮ່ນີ້ອີກເນາະ ແລ້ວໄຮ່ນີ້ໄປ ເຮົາກໍມາລົງໄຮ່ນີ້ຕໍ່ເດີ ທຸກຄົນດຳນາເດີ. ອຸ້ຍ ເຫັດປວກດອກໂຄດໃຫຍ່ເລີຍ. ນີ້ ເຂົາເຈົ້າໄປເຊເວັ່ນມາກໍໄດ້ປາ ເຈົ້າຊິຕົ້ມປາສູ່ກິນເນາະ. ຫອມເຫັດປວກ ແລ້ວມັນຈອງເລີຍ. ນີ້ເຮົາມາດຳນາເອົາແຮງກັນເນາະ. ຫອມ ເຂົາເຈົ້າເຊັດກ້ອຍໄກ່ສູ່ກິນເນາະ. ເຮົາໄປເບິ່ງເລີຍ. ຢາກໄດ້ອີ່ບໍ່ເຫັດປວກ ເອົາໄປເຮັດກະຈອງກໍໄດ້ເລີຍນະ ໂຄດໃຫຍ່ເລີຍ. ປວກດອກໃຫຍ່ວະ ຊິໄປ ຄາມືນະກໍຍັງບໍ່ທໍ່ນະ ຄາມືຍັງໃຫຍ່ບໍ່ທໍ່ ແຕ່ເຫັດປວກໃຫຍ່ກວ່າ ໃຫຍ່ກວ່າຝ່າມືອີກນະ. ແລ້ວຂ້ອຍຊິຣີວິວເຫັດປວກລອງໃຫ້ເບິ່ງ ກ້ານມັນແບບວ່າໃຫຍ່ກວ່າໂປ້ມືເລີຍ ສ່ຳແບບວ່າກຳສ່ຳແຂນເດັກນ້ອຍເລີຍ. ໂອ້ ໃຫຍ່ ແມ່ນມີຫອຍນະ ໄປໃສ່ໝໍ້ ໄດ້ປາຄໍ່ນີ້ ປາດຸກ ປາດຸກນາເນາະ ນີ້ ປາດຸກນາ. ແລ້ວເຂົາເຈົ້າຄາດນາຫຼາຍໆເອງ ເຂົາງົມເອົາປະມານນັ້ນ. ນີ້ທຸກຄົນ ອູ້ ປາດຸກ ປາດຸກນາ ໄດ້. ໂອ້ ຫອມເນາະ ເຫັດປວກກໍຫອມໆ. ເຫັດເຮົາໄດ້ດອກດຽວເນາະ ຄັນເປັນເຫັດປວກດອກໃຫຍ່ມັນຊິມີແຕ່ສ່ວນຫຼາຍດອກໜຶ່ງສອງດອກເນາະ ມັນຊິເກີດບໍ່ໄດ້. ຄັນເປັນເຫັດປວກຄືເຫັດປວກນ້ຳຝົນນະ ຊິເກີດໄດ້ ຄືນາງອອນຖ່າຍຄລິບຕອນນັ້ນ. ແຕ່ວ່າເຫັດປວກໂຕນີ້ຫອມເນາະ ເຂົາຄາດນາແລ້ວເຂົາກໍຫາມາໄດ້ເນາະ. ໄປ ພາທຸກຄົນໄປເບິ່ງ ມື້ນີ້ເຮັດຫຍັງກິນເນາະ. ເຮົາຂຶ້ນກ່ອນໝູ່ເລີຍເນາະ ເຮົາຂຶ້ນມາຖ່າຍຄລິບ. ອາຫານບ້ານອອນ ອາຫານເຈົ້າບໍ່? ໂອ້ຍ ຊີ້ນໝູ ເອົາມາເບິ່ງ ຄົງຊິແຊບພຸ້ນນີ້ ຊີ້ນໝູກັບນ້ຳມັນ ເນາະ. ມາເລີຍກິນເຂົ້າເລີຍ. ແລ້ວ ເຈົ້າເອີ້ນລູກເອີ້ນເຕົ້າຈະມາຊ່ວຍ ໄປລ້ຽງເຂົາໃຫ້ໄດ້ເຂົ້າໄດ້ນ້ຳໃຫ້ກິນ ໄດ້ 100 ກະສອບ. ຕອນນີ້ບໍ່ກິນເຂົ້ານຳເລີຍ. ເປັນຫຍັງ? ເຂົາຊິກິນເຂົ້າເບິດແລ້ວ ໄດ້ບໍ່? ໄດ້ ຂອບໃຈ. ມາເດີເຈົ້າ ບໍ່ກິນເຂົ້າ ມາເດີ ກິນນຳກັນນີ້. ນັ້ນແຫຼະ ຈະບໍ່ກິນນີ້ແຫຼະ ກິນນຳບໍ່ກ່ອນ ຈັກຊິນຳ ເອົາໄປໃສ່ປາ ຕູບບັກໃຫຍ່ ເອົາອອກບໍ່ນີ້ ແລ້ວຄ່ອຍພູດດີກວ່າເນາະ. ເອົາລະ ເອົາ ໄປເລີຍ ໄປ. ໂອ້ ໄຂ່ ສຸກແລ້ວບໍ່? ສຸກ. ເຊີນມາຄືກິນນະ. ໂອ້ ໂອ້ ໄຂ່. ເອົາມາຕັ້ງກ້ອງເຂົາບໍ່ຄັບ? ເຮັດດີເດີ. ເມື່ອຍພຸ້ນນະ. ໃສ່ຄັບແດ່ຫຼາຍ. ນີ້ເດີ ເຈັບບໍ່? ງັບ ງັບອັນໜຶ່ງ ມາເລີກກິນເຂົ້າ. ງັບກ້ອງ ບອກ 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 ກ້ອງ ກ້ອງ ກ້ອງ. ຜັກ ນີ້ເດີ ປ້ອນເດີ ເຂົ້າເດີ. ເຂົາຊື້ມາ ແຕ່ວ່າ ບາງທີໂຄດໃຫຍ່ ໂຄດແຖວເຂົ້າໄປ. ບໍ່ມັນ ເປັນບໍ່ແມ່ນທຳ ມັນອີ່ຫຼີເນາະ. ເຜັດບໍ່? ແຊບເນາະ. ແຊບ. ເອົາມາເບິ່ງ ເບິ່ງມາຂ້ອຍເອົາກ່ອນ. ເອົາກ່ອນເນາະ. ສອງຄົນເປັນຫຍັງ? ເປັນຫຍັງ? ບໍ່ ປຽກເລີຍ. ມາອີກແລ້ວ. ພິກນະ. ມັນບໍ່ແມ່ນໝາກພິກປົງ ມັນບໍ່ເຜັດ. ໝາກພິກຕະຫຼາດກໍຕຳ. ພໍແລ້ວ ຈະນັ້ນເຜັດ ແຕ່ວ່າເພື່ອຈະກິນບໍ່ໄດ້ອີກ. ເຮັດຫຼາຍກໍແຊບກະເພາະ ມັນຈະກັບເອົາແລ້ວນະ ຢາກຂ້ອຍກໍເພື່ອຄືກັນນີ້ລະ. ບໍ່ເຜັດກໍກັບ.